ພາບບັນຍາກາດກໍຄືຝົນຕົກພີ່ນ້ອງເອີຍເນາະ. ທາງນີ້ກະກຳລັງເດີພີ່ນ້ອງເດີ ແກງໜໍ່ໄມ້ ລອບບ່າຍ ແມ່ນນ້ຳບົກບໍ່ໄດ້ບໍ່ລຸງວີ? ແມ່ນ ຄືບໍ່ຕື່ມນ້ຳອີກ ພໍດີບໍ່? ນ້ຳຊິບົກບໍ່ໄດ້ນີ້ນະ. ໂອ້ຍ ຄືມື້ນີ້ເນາະ ນ້ອງຫຼ້າໄດ້ເອີ້ນນ້ອງຕຸຍທອງກັບແມ່ ໃຫ້ມາຮັບຮູ້ນຳກັນເນາະ. ກໍຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໄດ້ອັນສົ່ງເງິນມາໃຫ້ພີ່ນ້ອງເອີຍເນາະ ຈຳນວນໜຶ່ງເນາະ ກໍຄື 10 ລ້ານເນາະ 10 ລ້ານກີບພີ່ນ້ອງເອີຍເນາະ ບໍ່ແມ່ນ 10 ລ້ານ. ຂອບຄຸນ ຂອບຄຸນທາງແມ່ອ້ອຍທີ່ຊ່ວຍເຫຼືອລູກມາ ຊ່ວຍເຫຼືອລູກມາຕະຫຼອດໄປ ກໍຂໍໃຫ້ແມ່ ເວົ້າບໍ່ອອກເລີຍ. ເອົາໃໝ່ ເອົາໃໝ່ເນາະ ຕັ້ງໃຈ ຕັ້ງໃຈ. ຂໍຂອບໃຈເດີແມ່ອ້ອຍເດີ ທີ່ເຮັດເຮືອນໃຫ້ລູກຊາຍ ກໍຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີ. ສາທຸ. ໂອ້ຍ ສ່ຳນີ້ກໍໂອເຄແລ້ວເນາະ ງາມແລ້ວ ພີ່ນ້ອງເອີຍເນາະ. ເບິ່ງພີ່ນ້ອງເອີຍ ບັນຍາກາດຂ້າງຫຼັງເນາະ ກຳລັງແກງໜໍ່ໄມ້ຢູ່ວ່າຊັ້ນເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ. ເອົາ ພີ່ນ້ອງເອີຍເນາະ ໃນມື້ນີ້ເວລານີ້ພີ່ນ້ອງເອີຍ ກໍຊິມາເນາະ ເປີດຄລິບມາພີ່ນ້ອງເອີຍ ກໍມີເລື່ອງໜ້ອຍໜຶ່ງເນາະ ເປັນເລື່ອງດີຂອງກັບນ້ອງຕຸຍທອງເພິ່ນໄດ໋ພີ່ນ້ອງເອີຍເນາະ. ກໍຊິມາແຈ້ງຂ່າວດີທາງນ້ອງຕຸຍທອງເພິ່ນພີ່ນ້ອງເອີຍເນາະ. ມື້ນີ້ບໍ່ຮູ້ວ່າຊິເປັນຂ່າວດີຫຍັງເນາະ ແຕ່ທີ່ແນ່ໆກໍຄືຂ່າວດີພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ບັນຍາກາດພີ່ນ້ອງເອີຍ ຝົນຕົກເນາະ ຝົນຕົກແຮງພີ່ນ້ອງເອີຍ. ບໍ່ແມ່ນຝົນຕົກແຮງເນາະ ຝົນຕົກລິນ. ໂອ້ຍ ເວົ້າຜິດເວົ້າຖືກພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ຝົນຄືກຳລັງອັນຕົກປ່ອຍໆ ພີ່ນ້ອງເອີຍ. ບັນຍາກາດຕອນນີ້ກໍ 2 ໂມງເນາະ ຮອດຈັກໂມງແລ້ວພີ່ນ້ອງ ເບິ່ງເດີ ຂໍອະນຸຍາດເດີ. ເອົາ ພໍດີພີ່ນ້ອງເອີຍເນາະ 2 ໂມງເນາະ ບັນຍາກາດ 2 ໂມງແລ້ວພີ່ນ້ອງເອີຍ. ເທອັນແຜ່ນ ອັນເທກັນເປື້ອນນ້ອງຕຸຍທອງກໍຍັງບໍ່ແລ້ວຊ້ຳພີ່ນ້ອງເອີຍເນາະ. ເທໄດ້ສອງຂ້າງ ທາງໜ້າກັບທາງຂ້າງທາງໃຕ້ນັ້ນເນາະ ພໍດີແລ້ວ ຍັງເຫຼືອຂ້າງຫຼັງບັດນີ້ ຂ້າງຫຼັງເນາະ ແລ້ວກໍຂ້າງຕົວນີ້ນຳພີ່ນ້ອງເອີຍເນາະ. ຖ້າວ່າອັນ ຄືຊິບໍ່ໄດ້ເທແລ້ວລະພີ່ນ້ອງ ທາງຂ້າງທາງນີ້ເນາະ ເພາະວ່າທາງນ້ອງຫຼ້ານີ້ມີງົບເຂົ້າມາແລ້ວພີ່ນ້ອງເອີຍ. ທາງເຮືອນນ້ອງຕຸຍທອງເພິ່ນເນາະ ກໍຄືທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ ເພິ່ນໄດ້ຝາກໃຫ້ກັບທາງນ້ອງຫຼ້າພີ່ນ້ອງເອີຍເນາະ ໃຫ້ເປັນສະພານບຸນໃຫ້ກັບທາງນ້ອງຕຸຍທອງເພິ່ນພີ່ນ້ອງ ໄປເຊີໄພນ້ອງຕຸຍທອງເພິ່ນເນາະ ມື້ນີ້ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ຖ້າກໍຄືທາງແມ່ເພິ່ນຝາກເງິນເຂົ້າມາໃນບັນຊີນ້ອງຫຼ້າເອງເລີຍພີ່ນ້ອງເນາະ ໂອນເຂົ້າມາເນາະ ຈຳນວນ 10 ລ້ານພີ່ນ້ອງເນາະ 10 ລ້ານກີບພີ່ນ້ອງເອີຍ. ເພິ່ນໃຫ້ເກາະອັນກະເທີບອອກມາແບບເຮືອນນ້ອງຫຼ້ານີ້ແຫຼະເນາະ ເກາະອັນກະເທີບເພິ່ນເອີ້ນເນາະ ເກາະກະເທີບພີ່ນ້ອງ ສະໄຕດຽວກັບເຮືອນນ້ອງຫຼ້ານີ້ແຫຼະ. ແລ້ວກະມື້ນີ້ດຽວນ້ອງຫຼ້າຊິໃຫ້ທາງພໍ່ເພິ່ນເນາະ ໄປສັ່ງເສົາສັ່ງຫຍັງໄວ້ພີ່ນ້ອງເອີຍ ແລ້ວກະມື້ໃດຈັ່ງຊິເອົາມາເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ດຽວໄປເບິ່ງບັນຍາກາດນຳກັນເດີເນາະ. ກໍຄືຝົນຕົກພີ່ນ້ອງເອີຍເນາະ ດຽວໄປເບິ່ງ ທັກທາຍທາງພໍ່ແລ້ວກໍແມ່ພີ່ນ້ອງເອີຍ ໄປເຊີໄພເພິ່ນກ່ອນເນາະ. ກໍທາງພໍ່ກັບແມ່ນີ້ຊິດີໃຈນຳນ້ອງຕຸຍທອງເພິ່ນບໍ່ເນາະ. ນ້ອງຕຸຍທອງກໍຍັງບໍ່ຮູ້ດອກພີ່ນ້ອງເອີຍເນາະ ວ່າມີງົບເຂົ້າມາ ແຕ່ນ້ອງຫຼ້ານີ້ຮູ້ ກໍຄືທາງແມ່ອ້ອຍເພິ່ນໂທລົມກັບນ້ອງຫຼ້າເນາະ ແລ້ວກໍທາງພໍ່ເພິ່ນ ທາງພໍ່ກໍຄືຊິຮູ້ແລ້ວລະເນາະ. ນັ້ນແຫຼະ ໃຫ້ນ້ອງຫຼ້າເອີຍ ໃຫ້ທາງພໍ່ເພິ່ນສັ່ງເສົາສັ່ງຫຍັງຕຽມມາໄວ້ໂລດເນາະ. ແລ້ວກະບໍ່ຮູ້ວ່າຊິພໍບໍ່ພໍນະພີ່ນ້ອງເນາະ. ຄັນຊິພໍບໍ່ພໍກະຈັ່ງໃດກະຖ້າເບິ່ງກັນອີກເທື່ອເນາະ ໃນຈຳນວນ 10 ລ້ານເນາະ ເກາະກະເທີບອອກມານີ້ ຊິໃຊ້ງົບເບິດເທົ່າໃດນະພີ່ນ້ອງເນາະ. ເອົາ ດຽວໄປເບິ່ງນຳກັນພີ່ນ້ອງເອີຍ. ພາບບັນຍາກາດກໍຄືຝົນຕົກພີ່ນ້ອງເອີຍເນາະ. ທາງນີ້ກະກຳລັງເດີພີ່ນ້ອງເດີ ແກງໜໍ່ໄມ້ລອບບ່າຍ ແມ່ນນ້ຳບົກບໍ່ໄດ້ບໍ່ລຸງວີ? ແມ່ ຄືບໍ່ຕື່ມນ້ຳອີກ ພໍດີບໍ່? ນ້ຳຊິບົກບໍ່ໄດ້ນີ້ນະ. ໂອ້ຍ ພີ່ນ້ອງເອີຍ ເປັນຕາແຊບແທ້ໃດເນາະ ແກງໜໍ່ໄມ້ຍາມນີ້ພີ່ນ້ອງເອີຍເນາະ. ກະໜໍ່ໄມ້ໃນກໍນີ້ແຫຼະພີ່ນ້ອງເອີຍ ໜໍ່ໄມ້ໃນກໍອັນນີ້ ຢູ່ກັບເຮືອນນອກເນາະ ເຮືອນນ້ອງວີພຸ້ນແຫຼະ ເຮືອນຮ້ານຄ້າເພິ່ນ ເຮືອນຮ້ານຄ້າກໍຄືຊິບໍ່ແມ່ນຮ້ານຄ້າແລ້ວລະເນາະ ປິດຮ້ານແຕ່ດົນແລ້ວພີ່ນ້ອງເອີຍ. ກຳລັງອັນລ້າງເຫັດເຂັມ. ເອົາ ສະບາຍດີນ້ອງວີ ສະບາຍດີນ້ອງຖ້ວຍທອງເນາະ. ທາງບ່າວສົງເພິ່ນກະອອກໄປທາສີຢູ່ໂຮງງານນະພີ່ນ້ອງເນາະ ຢູ່ໂຮງງານນັ້ນແຫຼະ ເພິ່ນຮັບປະຈຳງານຢູ່ທາງພຸ້ນ. ນ້ອງຫຼ້າກັບນ້ອງຖ້ວຍທອງເບິ່ງວຽກທາງພີ້ພີ່ນ້ອງເອີຍ ເທກັນເປື້ອນເຮືອນນ້ອງຖ້ວຍທອງເພິ່ນ. ຈັກຊິເປັນຈັ່ງໃດເນາະບາດນີ້ ຝົນຕົກແລ້ວພີ່ນ້ອງ ເປັນປ່ອງເປັນຮູເບິດແລ້ວບໍ່ຈັກ. ເປັນຈັ່ງໃດນ້ອງຖ້ວຍທອງ ເປັນປ່ອງເປັນຮູເບິດແລ້ວບໍ່ຈັກເຮືອນເຈົ້ານະ? ມັນແຂງແດ່ແລ້ວ ມັນແຂງແດ່ແລ້ວບໍ່? ອັນນີ້ກະທັນວາພີ່ນ້ອງເອີຍ. ສະບາຍດີ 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 ສະບາຍດີທັງແມ່ ສະບາຍດີ ສະບາຍດີທັງພໍ່ນຳເນາະ ສະບາຍດີ ສະບາຍດີທັນວາ ວາເອີຍ ສະບາຍດີລູກ ສະບາຍດີເວີຍ ສະບາຍດີປ້າລຸງ ສະບາຍດີ ສະບາຍດີເດີ ສະບາຍດີ. ໂອ້ ອ້າປາກເນາະ ເນາະ ທັນວາເນາະ. ກິນເຂົ້າແລ້ວບໍ່? ຫາກະຮັບກິນເຂົ້າໃໝ່ພີ່ນ້ອງ. ໄປ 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 ເອົ້າ ເອົ້າ ໄປ ໂອ້ ໄປ ໂອ້ ອາເຈິງເດີ ໂອ້ຍ. ຫຍັງນ້ອງນ້ອຍ ນ້ອງນ້ອຍລີ້ ຢ່າດື້ຫຼາຍລູກ ຢ່າດື້ຫຼາຍ. ຫຍັງທັນວາ ຮະ ມາເຮັດຫຍັງ? ນັ່ງຫຼິ້ນບໍ່? ໂອ້ ພີ່ນ້ອງເອີຍເນາະ ວ່າກະໄດ້ ເອົາເນາະ ຫາມຸມນັ່ງໄດ້ບາດນີ້ ເອົາຫວ່າງໃດ? ຢູ່ນີ້ໄດ້ບໍ່? ຢູ່ນີ້ກະໄດ້ເນາະ. ເອົາຊະ ຂຶ້ນໄປຊະນ້ອງຖ້ວຍທອງເຈົ້າ. ເຈົ້າຊິໄປຂຶ້ນລົດຂຶ້ນວ່າ ຄອບຄົວ ທາງນີ້ລະຖ້ວຍ ມັນແຈ້ງດີເນາະ. ຈັບໂຕປະຊຸມກ່ອນບາດນີ້ ນ້ອງຫຼ້າກະຊິບໍ່ໄດ້ເຂົ້ານຳເພິ່ນດອກພີ່ນ້ອງເອີຍເນາະ. ເພາະຝົນຕົກມັນປີ ດຽວນ້ອງຫຼ້າເປັນຄົນຈັບກ້ອງກະໄດ້ເນາະ ຈັບກ້ອງນັ່ງ ແລ້ວກະໂອ້ລົມນຳພໍ່ ແລ້ວກະນ້ອງຖ້ວຍທອງ ແລ້ວກະທາງແມ່ເນາະ ນ້ອງທັນວານຳ. ຮູ້ຈັກຄວາມຢູ່ບໍ່ບາດນີ້ເນາະ? ເອີຍ ທັນວາເອີຍ ທັນວາ ທາງນ້ອງວີເພິ່ນຄາແກງໜໍ່ໄມ້ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເອົາຜ້າແພປຸກທັນວາກ່ອນເນາະ ເນາະທັນວາເນາະ. ໂອເຄ ໂອເຄ ເອົາ ຢູ່ດື້ດາວດື້ດາວຢູ່ນັ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ທັນວາໄດ້ຈັກເດືອນແລ້ວບໍ່? 3 ເດືອນປາຍແລ້ວ 3 ເດືອນປາຍ 3 ເດືອນປາຍບໍ່? ໄດ້ປະມານ 3 ເດືອນປາຍແລ້ວພີ່ນ້ອງເອີຍເນາະ. ຮອດ 4 ເດືອນແລ້ວ ຮອດ 4 ເດືອນແລ້ວ. ເອົາ ເອົາ ແລ້ວກະມື້ນີ້ເນາະ ກະເປັນ ພີ່ນ້ອງເອີຍ ມື້ດີເນາະ ສຳລັບນ້ອງຖ້ວຍທອງເພິ່ນເດີ ພີ່ນ້ອງເອີຍເນາະ. ເປັນຫຍັງຄືວ່າມື້ດີນ້ອງຖ້ວຍທອງ? ບໍ່ຮູ້ ຍັງບໍ່ຮູ້ບໍ່? ຢູ່ກັບມື້ດີເນາະ ຈັບໂຕມາປະຊຸມພີ່ນ້ອງເອີຍ ມື້ນີ້ບໍ່ໄດ້ປະຊຸມລະແຕ່ດົນແລ້ວເນາະ. ເອົາ ເອົາ ພີ່ນ້ອງເອີຍເນາະ ເອົາ ມາເຂົ້າເລື່ອງເຂົ້າລາວກັນກ່ອນບັດນີ້. ທັນວາເອີຍ ຕັ້ງໃຈຟັງເດີ. ຢ່າດື້ຫຼາຍເນາະ ຍັງມີແຕ່ຢາກລົງຍ່າງນັ້ນເນາະ. ໂອ້ຍ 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 ປົກໄວ້ ໂອ້ຍ ປົກໄວ້ລູກ ປົກໄວ້ ຢ່າຕີຫຼາຍ. ຄັນບໍ່ໄດ້ກໍໃຫ້ນ້ອງໜ້ອຍມາເອົາ ຄັນວ່າເມື່ອຍແມ່ກໍ ເພື່ອຊິນັ່ງຄຸຍກັນແລ້ວດົນເຕີບໄດ໋. ໃຫ້ນ້ອງໜ້ອຍນະ ມາ ເອີຍ ມາເອົາ ໄດ້ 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 ເອົາທັນວາປ່ຽນໄປ ເອົາທັນວາໄວ້ ເອົາມາຫ້ຳແດ່ ເອົາມາຫ້ຳແດ່ ເອົາທັນວາເຂົ້າ ໃຫ້ທາງແມ່ມັນຄຸຍ ຢູ່ແຫຼະ ໄປນັ່ງຫຼິ້ນຢູ່ໃນພຸ້ນແຫຼະ. ໄປນອນຖາມໂລດ. ທາງແມ່ເພິ່ນກໍແກງໜໍ່ໄມ້ຢູ່. ເອີ ໄປ ໂອ້ ຫຼຸດມືເດີ ເກັ່ງດຶກດັກດຶກດັກຢູ່ເນາະ ເມື່ອຍເດ້ເນາະ. ພີ່ນ້ອງ ເພື່ອຊິນັ່ງຄຸຍ ເວົ້າວຽກກັນແລ້ວເນາະ. ເປັນຈັ່ງໃດທາງແມ່ ກໍຄືທາງແມ່ກໍຍັງແບບຈັ່ງໃດພີ່ນ້ອງ ເຈັບບ່ອນຜ່າຕັດຢູ່ບໍ່? ແມ່ນ. ດີບໍ່ມ່ວນ. ມັນເປັນວ່າໃດນະ? ເຈັບແອວນີ້ ກໍນອນບໍ່ໄດ້ ເຈັບ. ເຈັບເບິດສອງຂ້າງເລີຍ? ບໍ່ ຂ້າງດຽວ. ເຈັບແຕ່ຂ້າງດຽວ ຂ້າງຊ້າຍ? ແມ່ນ ຂ້າງຊ້າຍ. ມັນເຈັບແບບໃດນະ? ມັນ ເຈັບ ຮັດບໍ່? ມັນຮັດ ມັນແໜ້ນ ເຄັ່ງ ມັນເຄັ່ງ. ແມ່ນ. ເອີ ເຄັ່ງ. ກໍຄືທາງແມ່ກໍເຫັນເພິ່ນຈົ່ມໄດ້ຫຼາຍມື້ແລ້ວພີ່ນ້ອງເນາະ ເຫັນຈົ່ມເຈັບຢູ່ ແຕ່ທາງນີ້ກໍຍັງທັນໄດ້ລົງເບິ່ງ ໄປຫາໝໍເບິ່ງເນາະ. ເຈັບບ່ອນຜ່າຕັດພີ່ນ້ອງເອີຍ ບ່ອນແອວເນາະ ຫວ່າງແອວພີ່ນ້ອງເອີຍ ຫວ່າງແອວແລ້ວ ບ່ອນແອວກິ້ວໆເນາະ ຫວ່າງນັ້ນແຫຼະພີ່ນ້ອງ. ວ່າງ່າຍຄືບ່ອນຊ່ວງບໍ່ພໍ່ ເອີ້ນຊ່ວງເນາະ. ແມ່ນ. ຫວ່າງຊ່ວງພີ່ນ້ອງເອີຍ ເຈັບບ່ອນຜ່າຕັດຕະກີ້ແລ້ວແຫຼະເນາະ. ຕອນນີ້ກໍຍັງຮູ້ສຶກເຈັບຮຸມໆຢູ່ ພໍດີຢູ່ບໍ່ມ່ວນນັ້ນແຫຼະເນາະ. ກໍຄືນ້ອງຫຼ້າເວົ້າຫັ້ນແຫຼະ ຖ້າວ່າມື້ໃດກໍນັ້ນນີ້ກໍລົງແຫຼະເນາະ ຢຸດເບຣກກ່ອນ ວຽກເຮົາກໍໄດ້ ເອົາທາງແມ່ໄປເບິ່ງຫາໝໍກ່ອນ ຖ້າວ່າທາງແມ່ເຈັບຍັງບໍ່ເຊົາກໍໄດ້. ນີ້ກໍເຈັບໄດ້ຈັກມື້ແລ້ວ? ເຈັບສອງມື້. ສອງມື້ແລ້ວ. ມື້ວານນີ້ ມື້ຊືນນີ້ວ່າ ຕອນຄ່ຳວ່າຮູ້ສຶກວ່າຊິໜັກໆ ຄືມັນຊິໂຍທ້ອງ. ແລ້ວເຈັບແອວນີ້ບັດນີ້ ນອນກໍຍາກ ກໍຍາກ ແລ້ວກໍຫາຫວານເຂົ້າມາຕົ້ມ ວ່າຢ້ານເປັນໜິວຄືເກົ່າ. ຢ້ານກັບມາເປັນໜິວໄປຈັກເນາະ. ແມ່ນ ຕົ້ມກິນຫວານນີ້. ເປັນຈັ່ງໃດບັດນີ້ ໄຄແດ່ບໍ່? ໄຄແດ່. ເອີ ຕົວຍານແດ່ ມັນບໍ່ໄດ້ເກັ່ງປານໃດ. ຫວານນີ້ຍ່າງກໍຈົນບໍ່ຢາກໄດ້. ໂດຍ. ແຕ່ວ່າປຶ້ງແອວຢູ່ໄປໄປຊິ. ພີ່ນ້ອງເນາະ ເອົາ ບັດນີ້ເນາະ ເຂົ້າເລື່ອງເຮົາຕໍ່ ກໍຄືມື້ນີ້ເນາະ ນ້ອງຫຼ້າໄດ້ເອີ້ນນ້ອງຕຸຍທອງກັບແມ່ ໃຫ້ມາຮັບຮູ້ນຳກັນເນາະ ກໍຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໄດ້ອັນ ສົ່ງເງິນມາໃຫ້ພີ່ນ້ອງເອີຍເນາະ ຈຳນວນໜຶ່ງເນາະ ກໍຄື 10 ລ້ານເນາະ 10 ລ້ານກີບພີ່ນ້ອງເອີຍເນາະ ບໍ່ແມ່ນ 10 ລ້ານບາດເນາະ 10 ລ້ານກີບເດີພີ່ນ້ອງເອີຍ 10 ລ້ານກີບກໍຕີເປັນເງິນບາດເຮົາກໍຈັກໝື່ນພໍ? ໝື່ນກວ່າແຫຼະ. ປະມານໝື່ນປາຍເນາະ. ປະມານ 14,000 ຫຼື 15,000 ເນາະ ຮອດບໍ່? ຮອດນັ້ນແຫຼະເນາະ 14,000 15,000 ພຸ້ນແຫຼະພີ່ນ້ອງເອີຍ. 6 ລ້ານ. ໝື່ນໜຶ່ງກໍ 6 ລ້ານເນາະ. ແມ່ນ. ຄືຊິແມ່ນ 14,000 15,000 ພຸ້ນແຫຼະພີ່ນ້ອງເອີຍ. 6 ລ້ານ 7 6 ລ້ານ 8 ໝື່ນ. ເອົາ ພີ່ນ້ອງເອີຍເນາະ ກໍຄືນີ້ກໍເປັນທາງແມ່ອ້ອຍເພິ່ນເນາະ ທາງແມ່ອ້ອຍເພິ່ນພີ່ນ້ອງເອີຍ ຢູ່ທາງຕ່າງປະເທດພຸ້ນແຫຼະເນາະ ເພິ່ນໄດ້ສົ່ງເງິນມາຈຳນວນນີ້ພີ່ນ້ອງເອີຍ ເພິ່ນໃຫ້ສ້າງ ສານຕໍ່ເຮືອນນ້ອງຖ້ວຍທອງເພິ່ນເດີເນາະ. ເປັນຈັ່ງໃດນ້ອງຖ້ວຍທອງເນາະ? ນ້ອງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ຈັກຊິຕອບແທນທາງແມ່ເພິ່ນແນວໃດເນາະ. ເງິນຕັ້ງ 10 ລ້ານເນາະ ເຮົາຫາມັນບໍ່ໄດ້ໄດ້ງ່າຍໆເດ້ພີ່ນ້ອງເອີຍເນາະ. ກໍຄືໃນນີ້ແຫຼະເນາະ ຫາຢູ່ຊຸມື້ກໍບໍ່ພໍຊິໄດ້ຫຍັງ ເຮົາກໍພໍແຕ່ໄດ້ແຕ່ຊື້ຢູ່ຊື້ກິນພີ່ນ້ອງເອີຍ ຫາໄດ້ກໍກັບໃຊ້ໜີ້ເທົ່ານັ້ນເນາະ. ຫາໄປຊຸມື້ນັ້ນແຫຼະພີ່ນ້ອງເອີຍ ອັນນີ້ກໍໄດ້ ບໍ່ໄດ້ຢຸດບໍ່ໄດ້ຢ່ອນເນາະ. ແລ້ວກໍເປັນບຸນເນາະ ທາງນ້ອງຖ້ວຍທອງເພິ່ນພີ່ນ້ອງເອີຍ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຄຸນງາມຄວາມດີເນາະ ເພິ່ນໄດ້ສົ່ງເງິນຈຳນວນນີ້ມາກໍໃຫ້ເກາະນີ້ເດີ ເກາະກະເທີບພີ່ນ້ອງ ແບບດຽວກັບເຮືອນນ້ອງຫຼ້ານີ້ແຫຼະເນາະ. ເພິ່ນໃຫ້ເກາະກະເທີບພີ່ນ້ອງເອີຍ. ນາງທັນວາ ຮະ ຊອມເລີຍ. ກໍຄືເພິ່ນໃຫ້ເກາະກະເທີບພີ່ນ້ອງເອີຍ ເກາະອອກມາ ອັນ ຈັກຕົ້ນບໍ່? ສີ່ຕົ້ນ. ສີ່ຕົ້ນແບບດຽວນີ້ແຫຼະເນາະ. ແມ່ນ. ສີ່ຕົ້ນພີ່ນ້ອງເອີຍ ມີແຕ່ວ່າໃຫ້ທາງພໍ່ໂລດທາງນີ້ເນາະ ເພາະວ່າທາງພໍ່ເປັນຜູ້ສັ່ງພີ່ນ້ອງ ໃຫ້ສັ່ງມາໂລດກໍໄດ້ ເສົາເນາະ ເສົາສີ່ຕົ້ນນະ ໃຫ້ມີແຕ່ວ່າສັ່ງມາໂລດ. ຖ້າວ່ານ້ອງຕຸຍທອງກະເທໂຕນີ້ແລ້ວກະເຄິ່ງໄວ້ເລີຍກ່ອນກໍໄດ້ເນາະ ເຄິ່ງແລ້ວກະຕັ້ງເສົາພີ່ນ້ອງເອີຍ. ຈັກວ່າເງິນ 10 ລ້ານນີ້ຊິໄດ້ສ່ຳໃດເນາະ ເບິ່ງໄປກ່ອນພີ່ນ້ອງເອີຍ. ຫາກນ້ອງຫຼ້າຄິດວ່າບໍ່ໜ້າຈະພໍເນາະ ຫາກເບິ່ງເຮັດໄປກ່ອນ ຫຼືວ່າພໍດີບໍ່ ທາງເຂົາວ່າ ບໍ່ ເອົາ ດຽວຖ້າເບິ່ງພີ່ນ້ອງເອີຍ ວ່າມັນຊິໃຊ້ງົບເບິດເທົ່າໃດເນາະ ທີ່ວ່າເກາະກະເທີບອອກມານີ້ ແບບນີ້ ມູນຄ່າສັງກະສີກໍຈະມັນຂຶ້ນມັນລົງນີ້ແຫຼະ ສັງກະສີກໍເປັນໝື່ນບໍ່ຈັກ ຍັງຂຶ້ນມາລົງໄດ້ທີ່ມັນຕົກເປັນພັນ ເທົ່າໃດວະ ສັງກະສີນ້ອງຫຼ້າຊື້ນະ ຮູ້ບໍ່? 307 ເພິ່ນ 300 ປາຍ ຮະ? 300 ປາຍ ຫຼື 4 ລ້ານນັ້ນແຫຼະ 3 ລ້ານ ຫຼື 4 ລ້ານ ແຕ່ກໍບໍ່ຮອດໝື່ນດອກເນາະ. ແມ່ນ ເຫັນ ກໍຄືທາງແມ່ເພິ່ນຝາກເງິນເຂົ້າມາອັນໃນບັນຊີນ້ອງຫຼ້າເອງເລີຍພີ່ນ້ອງເອີຍເນາະ. ດຽວຄລິບຕໍ່ໄປ ຫຼືວ່າບັດໜ້າພຸ້ນແຫຼະພີ່ນ້ອງເອີຍ ຖ້າວ່າທາງພໍ່ເພິ່ນສັ່ງເຄື່ອງມາ ກໍນ້ອງຫຼ້າກໍຊິຄ່ອຍທະຍອຍຖອນອອກມາເນາະ ຈ່າຍຄ່າເຄື່ອງພີ່ນ້ອງເອີຍ. ແຕ່ສັ່ງເສົານີ້ກໍເທົ່າໃດ? ຖ້າພໍ່ໄປສັ່ງ ສັ່ງ ເພິ່ນຍັງເສົາບໍ່ທັນແຂງເລີຍ ວັນຈັນເພິ່ນຊິມາສົ່ງໃຫ້ ວັນຈັນບໍ່? ແມ່ນ ສັ່ງແລ້ວເພິ່ນເທໃຫ້ເລີຍບໍ່? ແມ່ນ ຕອນນີ້ຫາກໍວັນເສົາເນາະ ວັນເສົາ ເສົາ ວັນທິດ ວັນຈັນ ອີກ ລໍອີກປະມານມື້ອື່ນມື້ຮືພີ່ນ້ອງເອີຍເນາະ. ມື້ອື່ນມື້ຮື ຄຸມໄວ້ກໍໄດ້ ດີແລ້ວ ດຽວຄຸມໄວ້ ໂທລະສັບບໍ່ທັນໄດ້ສັ່ງ ມີແຕ່ວ່າເນາະ ຖ້າວ່າສັ່ງເສົານັ້ນມາກະເອົາໄມ້ມາກ່ອນເນາະ ແມ່ນ ເອົາໄມ້ມາໄວ້ແລ້ວແຫຼະ ສັ່ງໄມ້ມາແລ້ວແຫຼະ ໄມ້ກະໃຫ້ທາງພໍ່ດຳເນີນສັ່ງມາໂລດ ຊິເບິດເທົ່າໃດເທົ່າໃດກໍໄດ້ເນາະ ສັ່ງມາແລ້ວກະເພື່ອກົບເພື່ອຫຍັງອີກເນາະ ບໍ່ໄດ້ງ່າຍພີ່ນ້ອງເອີຍ. ເອົາເນາະ ອັນນີ້ກໍເປັນທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ ເພິ່ນຢາກໃຫ້ນ້ອງຕຸຍທອງເພິ່ນໄດ້ຄືໝູ່ຄືຄູ່ນີ້ແຫຼະພີ່ນ້ອງເນາະ. ໂດຍ ກໍຄືເລື່ອງງານນີ້ກໍທາງນ້ອງຫຼ້າປະສານກັບທາງບ່າວຈິດເພິ່ນແລ້ວເນາະ ໄດ້ໂທຄຸຍກັບທາງອ້າຍເພິ່ນແລ້ວພີ່ນ້ອງເອີຍ ວ່າທາງອ້າຍເພິ່ນວ່າ ເຫັນດີເພິ່ນວ່າ ເຫັນດີດີໃຈນຳເພິ່ນວ່າ ຖ້າວ່ານ້ອງຮັບກະເຮັດເນາະ ທາງອ້າຍກະຊິທ່ຽວໄປເບິ່ງນຳກັນຄືເກົ່າເພິ່ນວ່າເນາະ. ໂດຍ ກໍຄືທາງນ້ອງຫຼ້າກໍໄດ້ພີ່ນ້ອງເອີຍ ກໍຕ້ອງໄດ້ຄຸຍກັບອ້າຍເພິ່ນກ່ອນຊິເຮັດອັນນີ້ກໍໄດ້ເນາະ ຢ້ານເພິ່ນຕິເພິ່ນອັນນີ້ ແລ້ວກໍເລື່ອງທຳມະດາຢູ່ແລ້ວພີ່ນ້ອງເນາະ ເລື່ອງນີ້ເນາະ. ເອົາ ມີແຕ່ວ່າບັດນີ້ພີ່ນ້ອງເອີຍ ຢາກຖາມຄວາມຮູ້ສຶກຂອງນ້ອງຕຸຍທອງເພິ່ນບັດນີ້ເນາະ ເປັນຈັ່ງໃດນ້ອງຕຸຍທອງ? ດີໃຈ. ຮະ? ດີໃຈ. ທາງພໍ່ໄດ້ຊາບາດ ຮະ? ດີໃຈ. ທາງພໍ່ທາງແມ່ນຳແຫຼະເນາະ. ໂດຍ ດີໃຈ ດີໃຈຫຼາຍ ດີໃຈຫຼາຍທີ່ສຸດ. ຕຸຍທອງໄດ້ຄືອ້າຍແລ້ວດີໃຈ. ໂດຍ ປຽບທຽບມາໄດ້ແຫຼະ. ໂດຍ ເອົາ ພີ່ນ້ອງເອີຍເນາະ ທາງນ້ອງຫຼ້າກໍດີໃຈນຳນ້ອງຕຸຍທອງເພິ່ນຄືກັນເນາະ ໂດຍ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊົດຊ່ວຍເຫຼືອພີ່ນ້ອງເອີຍ ຕະຫຼອດມາເນາະ. ເອົາ ບັດນີ້ມີແຕ່ວ່າເນາະ ຝາກນ້ອງຕຸຍທອງເພິ່ນ ຂອບມົກຂອບໃຈທາງແມ່ອ້ອຍເພິ່ນເນາະ ໂດຍ ຫຼືວ່າອວຍໄຊໃຫ້ພອນທາງແມ່ອ້ອຍເພິ່ນພີ່ນ້ອງເອີຍ ໂດຍ ໃຫ້ຢູ່ດີມີແຮງນັ້ນແຫຼະ ຈັ່ງໃດກໍໄດ້ເນາະ. ໂດຍ ກໍຂອບບຸນຂອບຄຸນທາງແມ່ອ້ອຍທີ່ ຊຸດຊ່ວຍເຫຼືອລູກມາ ຊຸດຊ່ວຍເຫຼືອລູກມາຕະຫຼອດ ຕະຫຼອດໄປ ກໍຂໍໃຫ້ແມ່ ບໍ່ອອກເລີຍ. ເອົາໃໝ່ ເອົາໃໝ່ເນາະ ຕັ້ງໃຈ ຕັ້ງໃຈ. ຂອບບຸນຂອບຄຸນທາງແມ່ອ້ອຍທີ່ຝາກເງິນມາຊ່ວຍເຫຼືອລູກໆ ຫຼືວ່າພວກນ້ອງໆ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງປາດຖະໜາ ແມ່ໃຫ້ລູກມາສ່ຳໃດກໍຂໍກັບໄປຫາແມ່ ແມ່ຮ້ອຍເທົ່າພັນເທົ່າເດີ ສາທຸ. ພີ່ນ້ອງເອີຍເນາະ ທາງພໍ່ນຳແຫຼະເນາະ ທາງພໍ່ມີຫຍັງຢາກເວົ້າກັບທາງແມ່ອ້ອຍເພິ່ນ ທີ່ເພິ່ນຊ່ວຍເຫຼືອ ແລ້ວກະສົ່ງເງິນຈຳນວນນີ້ມາເນາະ ກໍຄືນ້ອງຫຼ້າເວົ້າໄປແຫຼະພີ່ນ້ອງເອີຍ ພໍດີ 10 ລ້ານເນາະ ບໍ່ໄດ້ນ້ອຍເນາະ ສຳລັບເຮົາພີ່ນ້ອງ ເພື່ອຊິຫາໄດ້ນີ້ ປາດໂຕ ຈະແມ່ນບຸກງານຈັກງານເນາະ ເພື່ອຊິໄດ້ເງິນ 10 ລ້ານນີ້ພີ່ນ້ອງ ສີ່ງານຫ້າງານກໍຄະແນນໄດ້ເນາະ ບໍ່ໄດ້ຊ້ຳເຜີໆ ພີ່ນ້ອງເອີຍ. ເຮັດງານໃສກໍໄດ້ 2 ລ້ານ ໄມ່ມີແຕ່ໄດ້ບ່ອນງານກໍບ່ອນລະລ້ານ 2 ລ້ານ ພີ່ນ້ອງ ພໍໄດ້ແຕ່ຊື້ໝາກພິກແປ້ງນົວເນາະ. ພໍໄດ້ແກ້ຊື້ເກືອແປ້ງນົວນັ້ນແຫຼະ ຈັກພິກແປ້ງນົວຈັກບັດອັນເນາະ ເບິດເຮືອນພີ່ນ້ອງ ໃຊ້ຈ່າຍນຳກັນ. ຊ່ວຍພໍ່ ອີກຢ່າງ ສຸດແຕ່ຈະຊ່ວຍລູກ ຍັງລູກຢູ່ ວ່າໄດ້ເປັນ ອາກໍພໍໄດ້ຊື້ກິນ ມັນບໍ່ມີເນາະ ເຮົາກໍໄດ້ ວ່າ ຫາຍແຮງກິນນີ້ ນ້ອງທັນວາອີກ ໂດຍ ນ້ອງທັນວາກັບນົມ ເຂົ້າ ຄົບໝົດແລ້ວເນາະ ນົມກໍກ່ອງໜຶ່ງກໍ 150,000 ເຂົ້າກໍກ່ອງໜຶ່ງ 60 ໂດຍ ເບິດອີກ ເປັນເບິດອີກ ຫຼາຍ ສຸດນ້ອງທັນວາ ຊິຫາໄດ້ ເຈັບໄຂ້ໄດ້ໜາວແຕ່ລະມື້ ນັ້ນເປັນນັ້ນເປັນນີ້ ກໍໃຊ້ຈ່າຍ ຝາກນຳອັນນັ້ນ ກໍຄິດເຖິງບຸນຄຸນຂອງແມ່ອ້ອຍທີ່ອັນເປັນຢ່າງສູງ ແຕ່ກໍບໍ່ມີຫຍັງທີ່ຝາກ ກໍມີແຕ່ຄຳຂອບອົກຂອບໃຈແມ່ອ້ອຍ ສາທຸເດີ ແມ່ອ້ອຍທີ່ຝາກເງິນຈຳນວນນີ້ມາໃຫ້ນ້ອງຕຸທອງ ຊື້ວັດຖຸ ແລະ ສິ່ງຂອງ ໃຫ້ແກ່ຄອບຄົວ ຄົວຂອງນ້ອງຕຸທອງ ຂອງພໍ່ແກ້ວ ແລະ ນ້ອງຕຸທອງນີ້ ຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ເຫັນວ່າເງິນຄຳແກ້ວໃຫ້ໄຫຼມາຄືນ້ຳແກ່ງເດີແມ່ເດີ ຢ່າໄດ້ບົກກັນແຫ້ງຄືນ້ຳໃນທະເລ ເຫັນຈະທານໄປແລ້ວບໍ່ໃຫ້ສູນເສຍເປົ່າ ເງິນບາດຂໍໃຫ້ໄຫຼມາ ເງິນໂດລາຂໍໃຫ້ໄຫຼເຂົ້າໃນກະເປົາຈະລົ້ນອັ່ງ ໄປຝາກຄັງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ ສາທຸ ສາທຸ ພີ່ນ້ອງເອີຍເນາະ ໂຕເນາະ ເນາະ ນ້ອງຫຼ້າກໍໄດ້ ຝົນຕົກພໍດີຮ້ອນ ພີ່ນ້ອງເອີຍເນາະ ບາດນີ້ ຕົກເຊົາແລ້ວຝົນກໍໄດ້ ພໍດີແດດ ພໍດີອາຍຂຶ້ນແລ້ວ ອາຍອັນຮ້ອນຂຶ້ນ ຕວດ ຕວດ ຈັ່ງໃດຕອນແລງຊິໄດ້ເທຕໍ່ຢູ່ບໍ່ພໍ່? ໂດຍ ເທຕໍ່ເນາະ ຕ້ອງໄຕອອກ ສານຕໍ່ພີ່ນ້ອງເອີຍ ແລ້ວກໍທາງແມ່ເດ້ຊະ ມີຫຍັງກໍຢາກເວົ້າກັບນຳເພິ່ນແດ່? ຮູ້ຈັກກັນແລ້ວຊິເວົ້າ ມີແຕ່ຂອບອົກຂອບໃຈນັ້ນແຫຼະເນາະ ມີແຕ່ວ່າຂອບໃຈເດີແມ່ອ້ອຍເດີ ຂອບອົກຂອບໃຈເດີແມ່ອ້ອຍເດີ ທີ່ເຮັດເຮືອນໃຫ້ລູກຊາຍ ກໍຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີ ສາທຸ ໂອ້ຍ ສ່ຳນີ້ກໍໂອເຄແລ້ວເນາະ ງາມແລ້ວ ເລື່ອງນີ້ເນາະ ເອົາ ເອົາຊະເນາະ ໂອເຄ ແກງຮຽບຮ້ອຍແລ້ວບໍ່ ທາງນັ້ນໜໍ່ໄມ້ ຮຽບຮ້ອຍພີ່ນ້ອງເອີຍ ເອົາ ໂອເຄ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າກໍຊິຂໍເນາະ ອວຍໄຊໃຫ້ພອນນຳທາງແມ່ອ້ອຍຄືກັນພີ່ນ້ອງເອີຍເນາະ ຈັ່ງໃດກໍຂໍໃຫ້ທາງແມ່ອ້ອຍເພິ່ນເນາະ ຢູ່ດີມີແຮງເດີແມ່ເດີ ສຸກກາຍສະບາຍໃຈ ຂໍໃຫ້ແມ່ທີ່ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງມະໂນລົດ ຄົດຢູ່ໃນເມືອງຄົນ ບໍ່ໃຫ້ຈົນເງິນໃຊ້ ເພິ່ນສາເຈັບໃຫ້ເຈົ້າສາໄດ້ ເພິ່ນສາໄຂ້ໃຫ້ເຈົ້າສາມີ ຂໍໃຫ້ແຕ່ແມ່ຈະມີແຕ່ຜູ້ສຸກພະລັງໝັ້ນຍືນເດີ ສາທຸ ພີ່ນ້ອງເອີຍເນາະ ເອົາ ໂອເຄ ໂອເຄ ບັດນີ້ກໍໄດ້ ທາງນ້ອງຫຼ້າກໍດີໃຈນຳນ້ອງເຂີຍທອງເພິ່ນເນາະ ແລ້ວກໍຊິໄດ້ເຮືອນງາມຄືເຮືອນໝູ່ແລ້ວພີ່ນ້ອງເນາະ ບາດນີ້ ເຮືອນໝູ່ເຮືອນຄູ່ສຳເລັດເສັດສິ້ນເບິດແລ້ວເນາະ ຍັງເຫຼືອແຕ່ເຮືອນນ້ອງເພິ່ນ ຕອນນີ້ກໍກຳລັງດຳເນີນການລຸຍຕໍ່ໆເນາະ ກຳລັງເລີ່ມພີ່ນ້ອງເອີຍເນາະ ເລີ່ມເຂົ້າມາສານຕໍ່ບັດນີ້ ຕະກີ້ກໍເບິດງົບເບິດຫຍັງເຂົ້າໄປແລ້ວເນາະ ແລ້ວກໍເຂົ້າມາອີກພີ່ນ້ອງ ອີກເທື່ອບັດນີ້ເນາະ ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ ທີ່ຊ່ອຍເບິ່ງແຍງຄອບຄົວທາງນ້ອງຫຼ້າພີ່ນ້ອງເອີຍເນາະ ເອົາ ໂອເຄ ບັດນີ້ສຳລັບຄລິບນີ້ກໍນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງເອີຍເນາະ ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ເອົາ ສະບາຍດີເນາະ ສະບາຍດີພີ່ນ້ອງເອີຍເນາະ ບາຍບາຍ.